ຈຳນວນຖ້ວນເນາະ ອີກ y ເນາະ ທີ່ເຮັດໃຫ້ GCD ຂອງ 46 ກັບ 10 ກ່ອນອື່ນເບິດເຮົາໄປຫາມາກ່ອນວ່າ GCD ຂອງ 46 ກັບ 10 ນີ້ເທົ່າກັບເທົ່າໃດ? GCD ຂອງ 46 ກັບ 10 ນີ້ກໍແມ່ນ 2 ຫັ້ນແຫຼະ. ຕົວນີ້ຕັ້ງ 46 ໄວ້ເນາະ ເອົາ 10 ໄປຄູນ ຕົວນີ້ກໍບວກອີກ 0 ດັ່ງນັ້ນເຮົາກໍໄດ້ແລ້ວວ່າ GCD ຕົວນີ້ມັນແມ່ນ 2 ນະ ຖອນດອກຈັນຫັ້ນແຫຼະ ແບບນີ້. ຈາກນັ້ນ ຕົວນີ້ເຮົາຈະບໍ່ເອົາສົມຜົນສຸດທ້າຍເດີ ເຮົາຈະຕັ້ງກໍໄດ້ເປັນ 10 ເນາະ ລົບ 6 ຄູນ 1 ຕົວນີ້. ໂອເຄ ຕົວນີ້ລືມບອກໄປວ່າເນາະ ແມ່ນເຮົາເອົາ 2 ເດີ ເອົາສົມຜົນທີ 2 ເນາະ ແທນໃສ່ 3 ສົມຜົນທີ 2 ແທນໃສ່ 3 ເນາະ ກໍຈະໄດ້ຮູບຮ່າງຢູ່ໃນຮູບຮ່າງສົມຜົນຕົວນີ້. ຈາກນັ້ນເນາະ ເຮົາຈະເອົາສົມຜົນທີ 1 ເນາະ ເຫັນບໍ່ ຄືຕົວນີ້ ເຫັນບໍ່ ມັນເລກ 6 ມັນເທົ່າກ້ອນຕົວນີ້ເນາະ ເອົາມາແທນ. ໃຜຮູ້ຄຳຕອບກໍຄອມເມັນເຂົ້າມາໄດ້ເດີວ່າຊ້ອຍມັນຕອບຂໍ້ໃດເນາະ ກໍເປັນ 46 ລົບໃຫ້ກັບ 10 ຄູນ 4 ຈາກນັ້ນເອົາ 2 ເຂົ້າໄປຄູນ 46 ເນາະ ກໍເປັນລົບ 10 ຄູນໃຫ້ກັບ ອັນນີ້ 1 ອັນນີ້ 8 ເນາະ ກໍກາຍເປັນ 9 ເນາະ ເທົ່ານັ້ນບໍ ເຮົາກໍເລີຍຕ້ອງເອົາເຄື່ອງໝາຍລົບຕົວນີ້ເຂົ້າໄປຢູ່ໃນ 9 ໄດ້ໃຈຜົນເນາະ ແມ່ນຮ່າງແບບນີ້ເນາະ. ດັ່ງນັ້ນຂໍ້ນີ້ກໍຕອບຂໍ້ ຄ ໄປເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ສັງເກດເນາະ ຂໍ້ນີ້ນະ ຈິງ ຖ້າເຮົາເອົາຮອດນີ້ເນາະ ເຮົາໄລ່ຮອດນີ້ ແລ້ວເຮົາເອົາຊ້ອຍມາແທນເອົາຈະງ່າຍກວ່າ ຄືເລືອກເອົາຕົວນີ້ແຫຼະເນາະ. ເບິ່ງວ່າຕົວໃດເນາະທີ່